ໄມ້ບັກໃຫຍ່ໆ ພີ່ນ້ອງ ໄມ້ ໂອ້ ພໍ່ເພິ່ນກະຫາກະມາແຕ່ຮູດເຂົ້າ ຮູດເຂົ້າບໍ່ພໍ່ມື້ນີ້? ແມ່ນແຫຼະ. ໄດ້ຫຼາຍແລ້ວບໍ່? ຈັກສອບແລ້ວມື້ນີ້? ມື້ນີ້ແປດສອບ. ໄດ້ແປດສອບ. ຊິໄປຮູດເຂົ້າຕໍ່ບັດນີ້? ໂອ້ ນີ້ ຈັກສອບແລ້ວໄດ້ແຕ່ເຊົ້າ? ແປດສອບແຕ່ເຊົ້ານີ້. ໂອ້ ໄວເນາະ. ຈັກຄົນຮູດນະ? ເຈັດຄົນ. ໂອ້ ໂອ້ ພີ່ນ້ອງເອີຍ ທີມງານ ປະມານ 10 ເສັ້ນຫຼື 10 ໂລ. ໄດ້ແລ້ວ ພໍ່ ກັບໄປຮູດເຂົ້າ ໄດ້ແລ້ວ. ຂອບໃຈເດີ. ພໍ່ເພິ່ນຊິໄປຮູດເຂົ້າ ພີ່ນ້ອງເອີຍ. ພີ່ນ້ອງເອີຍ ກະສະບາຍດີ FC ອີກເທື່ອໜຶ່ງເນາະ ພີ່ນ້ອງເນາະ. ກະຕອນນີ້ຊ່າງເພິ່ນກະ ອ້າຍໃຫຍ່ເພິ່ນກະມາແລ້ວ ພີ່ນ້ອງເອີຍ ເພາະວ່າເພິ່ນຫາກະມາແຕ່ຮົ້ວແຕ່ສວນ ພີ່ນ້ອງເອີຍ. ສະບາຍດີອ້າຍ. ເຈົ້າ ສະບາຍດີ. ສະບາຍດີນ້ອງດີອີກເທື່ອໜຶ່ງ. ສະບາຍດີ. ໂຕ ພີ່ນ້ອງເອີຍ ແນວໃດໄມ້ຫັ້ນ ມີແລ້ວບໍ່ໄມ້ນະ? ມີແລ້ວ. ມີແລ້ວເນາະ. ແມ່ນ. ເພິ່ນກໍຍັງບໍ່ຮູ້ຄືກັນ ເພາະວ່າມີແຕ່ພໍ່ຮູ້. ແຕ່ວ່າພໍ່ ມີແຕ່ພໍ່ນ້ອງຮູ້ເນາະ. ແມ່ນ ຈັ່ງໃດກໍ ອ້າຍບໍ່ໄດ້ຮູ້ບໍ່? ອ້າຍບໍ່ຮູ້ບໍ່ວ່າໄມ້ຢູ່ໃສ? ບໍ່ໄດ້ຮູ້ຕົວໄມ້. ອໍ ຍັງຖ້າເຂົາຜູ້ເຈົ້າຂອງແລ້ວ ລາວໄປບອກແລ້ວ ແບບໄປຊື້ນ້ຳມັນນ້ຳມັນແລ້ວເຮົາໄປເລື່ອຍເລີຍນະ. ແຕ່ຕອນນີ້ລາຄາເທົ່າໃດກໍຈະວ່າເລືອດໄມ້ນະ? ແມັດ 20,000. ແມັດ 20,000. ແມັດ 20,000 ກໍມີແຕ່ໄລ່ຕາມໄມ້ຫັ້ນແຫຼະ ພີ່ນ້ອງເອີຍເນາະ. ເອີ ໄລ່ຕາມແມັດພຸ້ນແຫຼະ ໄລ່ຕາມຈັກໂຕ ຈັກໂຕໄດ້ລະໄລ່ຕາມນັ້ນ. ເຂົາຢາກໄດ້ວ່າ 30 ຢາກໄດ້ 30 ໂຕ. ເຂົາຢາກໄດ້ 7 ແມັດ ອັນ 20 ໂຕ ຕົວນັ້ນ ໂຕ 4 ແມັດນັ້ນໂຕແປດໂຕ ໂຕ 5 ແມັດນັ້ນສອງໂຕ. ເພາະວ່າມີ FC ເພິ່ນສົມທົບມາ ພີ່ນ້ອງເອີຍ ກໍຄື FC ໄດ້ຟັງຢູ່ໃນຄລິບ EP ກ່ອນຫັ້ນລະພີ່ນ້ອງ ກໍມີແຕ່ໃຫ້ເພິ່ນເລື່ອຍໄມ້ລຽບຮ້ອຍແລ້ວ ກໍຈັ່ງວ່າກັນບັດຕັ້ງເນາະ. ເອີ ເລື່ອຍແລ້ວກ່ອນ. ມື້ໜຶ່ງນະຈະໄປສວນບໍ່? ບໍ່ເຫັນຢູ່ເຮືອນ. ເອີ ເຮົາໄປອັນນັ້ນແກ່ໄຮ່ເຂົ້າຟືນ. ເອີ ໄປແກ່ ແກ່ຟືນ ແກ່ຟືນມາແຕ່ໄຮ່. ຄືບໍ່ຫາລູກເຂີຍໄປແກ່ຊ່ອຍ? ຍັງບໍ່ໄດ້ບໍ່ລູກເຂີຍນະ? ລູກສາວ ສາວສະອັນຍັງບໍ່ໄດ້. ຍັງ ຍັງບໍ່ມີຄົນມັກບໍ່? ຍັງເນາະ. ຍັງບໍ່ມີຄົນມັກພີ່ນ້ອງເພິ່ນນະ. ເຈົ້າຢາກໄດ້ຢູ່ຕິລູກເຂີຍ? ຢາກໄດ້ບໍ່ລູກເຂີຍ? ຢາກໄດ້ຢູ່ເນາະ. ຢາກໄດ້ຢູ່ເນາະ ຄັນມັກລູກສາວ. ດຽວອ້າຍເພິ່ນ ອັນນີ້ເພິ່ນກໍເປັນທັງຜູ້ຕັດໄມ້ ເປັນຊ່າງ ເປັນຊ່າງເຮືອນອີກພີ່ນ້ອງເອີຍ. ຊ່າງຕັດໄມ້ ເລື່ອຍໄມ້ພີ່ນ້ອງເອີຍ. ເປັນພີ່ເປັນນ້ອງຂອງນ້ອງລີນີ້ແຫຼະພີ່ນ້ອງເອີຍ. ເພິ່ນມຽງໄມ້ນະ ເພິ່ນວ່າ 30 ໂຕເພິ່ນໄລ່. ແມ່ນ ແມ່ນບໍ່? ມື້ນັ້ນຈະເວົ້າເນາະ. ເອີ 30 ໂຕ 30 ໂຕໄມ້ເສັ້ນ 30 ໄມ້ແມັດ ແມັດໜຶ່ງ ເອີ ຈັກແມັດໄມ້ຫະ? ຂ້ອຍຢາກໄດ້ 7 ແມັດ. 7 ແມັດ. ແບບເຂົາເວົ້າເຕີມເຮົາອີກ ແບບວ່າຢາກໄດ້ໂຕອັນນັ້ນ ໂຕໄມ້ 18 ນີ້ ຢາກໄດ້ແບບໂຕໜຶ່ງ 4 ແມັດ ແບບເຂົາຕໍ່ກັນໄລ່ 8 ແມັດ. 8 ແມັດແມ່ນແລ້ວ ໂຕໜຶ່ງ. ຄັນວ່າເອົາ 7 ແມັດໝົດ ແບບເຮົາຕໍ່ກໍມັນຄືກັນໝົດ ທັງເທິງກໍຄືກັນ ທັງລຸ່ມກໍຄືກັນໝົດ. ແຕ່ທາງນີ້ເຂົາຢາກໄດ້ 7 ແມັດ. ແຕ່ໃນ 30 ໂຕນະ ລວມແລ້ວໃນເຮືອນຫຼັງໜຶ່ງນັ້ນເນາະ ແມ່ນບໍ່? ໂດຍ. ໄມ້ແປ້ນນີ້ບໍ່ໄດ້ແມ່ນຕ່າງຫາກເນາະ ໄມ້ແປ້ນເນາະ. ໄມ້ແປ້ນຍັງບໍ່ໄດ້ຕົວນັ້ນ. ເອີ ນັ້ນແຫຼະວ່າ ອັນນີ້ແຫຼະ ແຕ່ໄມ້ເສັ້ນກັບໄມ້ໃຫ້ມັນ ໃຫ້ມັນຕັ້ງຂຶ້ນນະເນາະ. ໃຊ່ ໄມ້ເສັ້ນຊື່ໆ ຕັ້ງມຸງຊື່ໆເນາະ ມຸງໄວ້. ເອີ ເລື່ອງນັ້ນ ເລື່ອງໄມ້ແປ້ນກະ ແປ້ນ ຫາໃໝ່ ເລີຍ ຫາໃໝ່ເລີຍນະ ຊິຖາມເບິ່ງລາຍລະອຽດອີກ. ຖ້າມັນແລ້ວຂັ້ນຕອນໂຕເລື່ອຍໄມ້ເສັ້ນແລ້ວ ຈັ່ງວ່າກັນໃໝ່ອີກຕົວນັ້ນ. ເອີ ແລ້ວເຮົາເລື່ອຍໄມ້ເສັ້ນກ່ອນ. ແບບເຮົາຕັ້ງໄວ້ ແລ້ວແບບວ່າເຮົາມຸງໄວ້ຈັ່ງຊີ້ ແລ້ວແບບວ່າເຮົາເລື່ອຍໄມ້ເປັນໂປອີກຫັ້ນນະ. ເພາະວ່າເພິ່ນວ່າເທົ່າໃດກໍຄ່າ ເທົ່າໃດກໍຄ່າເລື່ອຍນະ? ແຕ່ວ່າແມັດ 20,000 ກໍໄລ່ແບບວ່າຕໍ່ 30 ໂຕນັ້ນຖືກ 3,640,000 ສ່ຳນັ້ນແຫຼະ. 3 ລ້ານ. ເຈົ້າໄລ່ຫັ້ນບໍ່? ເຈົ້າໄລ່ສ່ຳນັ້ນບໍ່? ສະແດງວ່າບໍ່ໄດ້ນັ້ນເລີຍ ມີແຕ່ໄລ່ກາບເລີຍບໍ່ນີ້ ຄືວ່າ? ບໍ່ ໄລ່ເປັນແມັດພຸ້ນແຫຼະ. ເປັນໄມ້ເສັ້ນໄມ້ຫຍັງເລີຍນະ. ໄມ້ເສັ້ນມັນຖືກ ສົມມຸດວ່າເຮົາເລື່ອຍແລ້ວ ບໍ່ແມ່ນກວ່າບໍ່? 30 ໂຕບໍ່? ຖືກແລ້ວ. ເອີ ໂຕ 7 ແມັດ ອັນແບບວ່າ 20 ໂຕຕົວນັ້ນ. ສອງເຈັດ ໂຕ 7 ແມັດ ສອງເຈັດສິບສີ່ແມັດ ໂຕໜຶ່ງ ເຖິງວ່າ ໂຕໜຶ່ງ ເຖິງວ່າກວ່າ ຫຼືວ່າຫຼຸດ ຫຼືວ່າກາຍກະ ໂຕ 5 ແມັດ ຕັ້ງຊອຍເລີຍນະ. ພາະວ່າເພິ່ນເປັນພີ່ນ້ອງກັນ ແລ້ວເພິ່ນຊ່ອຍຫັ້ນນະ. ກໍຖືວ່າລາຄາຊ່ຳນັ້ນໂອເຄບໍ່ ບ່າວໄທ ຫຼືວ່າຈັ່ງໃດ? ກໍໂອເຄຢູ່ ແຕ່ວ່າຄັນໄປຈ້າງຕົວນັ້ນກໍກວ່ານະ. ເພິ່ນກໍຕິດຕັ້ງຊ່ອຍຫັ້ນແຫຼະ ຈ້າງຕັ້ງຊ່ອຍໜ້ອຍເນາະ. ແມ່ນ ສະແດງວ່າ 3 ລ້ານ 6 ບໍ່? ເພິ່ນວ່າ 3 ລ້ານ 6 ຫຼື 3 ລ້ານ 7 ຊັ້ນແມ່ນບໍ່? 3 ລ້ານ 7 ເທົ່ານັ້ນ. ຄັນວ່າອັນນັ້ນກໍ 3 ລ້ານ 7 ໄປເລີຍ. ແລ້ວຈັ່ງມີແຕ່ທາງນ້ອງຊິເອົາອັນເງິນອັນໃຫ້ຄ່ານ້ຳມັນ ຄ່ານ້ຳມັນກ່ອນເນາະ. ໂດຍ ໄດ້ຕິ? ຄ່ານ້ຳມັນ 7 ແສນເນາະ. ໃຫ້ປ້າຍມັນກ່ອນເນາະ. ຄ່ານ້ຳມັນ ແລ້ວກໍຈັ່ງ ກະນັ້ນກໍຈັ່ງເອົາຕາມຫຼັງ. ໃຫ້ແລ້ວເພິ່ນຕັດກ່ອນ ຈັ່ງໃຫ້ຕົວນັ້ນ. ເອົາແຕ່ 7 ແສນ ຊື້ສູ້ນັ້ນ. ຊິຊື້ອຸປະກອນມາແດ່ໃໝ່ເນາະ ມາໃສ່ຈັກ ປະກອບຈັກ ພີ່ນ້ອງເອີຍ ນ້ຳມົກນ້ຳມັນນັ້ນແຫຼະ. ຮຽບຮ້ອຍ ກະທິງແດງກະລວມໃນ 7 ແສນກ່ອນ ຫຼັງຈາກທີ່ວ່າເລື່ອຍແລ້ວແລ້ວ ເອົາມາກອງບ່ອນຊິຕັ້ງເນາະ. ໂດຍ ແລ້ວຈັ່ງເຮົາຊິມາຈ່າຍຄົບເບິດເລີຍຫັ້ນນະ. ຖ້າວ່າແປ້ນນີ້ປະມານ ແປ້ນປູນີ້ປະມານຈັກແຜ່ນ ຄັນຈະໄລ່ຕາມວ່າ? 30 ປາຍ. ປູນີ້ບໍ່? 7 ແມັດ. 30 ປາຍແຜ່ນ. ໜາເທົ່າໃດ? ໜາ 20 ບໍ່? ເອີ ໂອ້ຍ ດຽວນີ້ຍາກແລ້ວ ໄດ້ໜາ 20 ມີແຕ່ໜາ 17 18 ຊັ້ນ. ໜາ 17 18 ເນາະ. ບໍ່ມີໄມ້ໃຫຍ່ນະ. ອັນນີ້ກໍແບບວ່າໄມ້ນະ ແບບວ່າໄມ້ເສັ້ນລະຄືກັນ ແຕ່ວ່າຕົ້ນໜຶ່ງໄດ້ແຕ່ສີ່ຫ້າໂຕສ່ຳນັ້ນແຫຼະ. ໂອ້ ມີແຕ່ບັກຫຼາຍຕົ້ນແລ້ວຈັ່ງໄດ້. ຄັນວ່າໄດ້ໃຫຍ່ຢູ່ ກໍຊິມີຢູ່ເນາະ ຄືຊິມີຢູ່ເນາະ ໄມ້ເນາະ. ໄດ້ຫານີ້ ແຕ່ວ່າສົມມຸດ ໄປຫາ ປາຂອງອັນນີ້ຢູ່ຊັ້ນ ເພາະວ່າໄດ້ຍິນພໍ່ນ້ອງລີເພິ່ນວ່າມື້ນັ້ນກໍຖືວ່າໄດ້ ເພິ່ນວ່າໂອເຄ. ກໍຄືມີແຕ່ໃຫ້ອ້າຍເລື່ອຍໄມ້ເສັ້ນນີ້ກ່ອນ ຕົວນັ້ນລະ ແບບວ່າລະດັບນີ້ກ່ອນ ແບບວ່າໄມ້ເສັ້ນກັບ ໄມ້ເສັ້ນ ໄມ້ແປ້ນ ໄມ້ພານີ້ບໍ່ເວົ້າ ຈັ່ງເວົ້ານຳຫຼັງອີກເນາະ. ຕາມຫຼັງກ່ອນ ໄດ້ຫຼືບໍ່ໄດ້ກໍມີແຕ່ ຄັນບໍ່ໄດ້ກໍມີແຕ່ໃຫ້ເຈົ້າສືບຕໍ່ກັນເອງ ເຮັດເອງ. ຫຼືວ່າກໍມ້າງນັ້ນນີ້ກໍໄດ້ຕິ ນີ້ໃສ່ເນາະ. ມ້າງຕົວເກົ່ານີ້ກໍໃສ່ກໍໄດ້. ມັນກໍຍັງອັນນີ້ຢູ່ເດ້ ມັນກໍບໍ່ໄດ້ເຖິງຂັ້ນວ່າ ແມ່ນ ຍັງໃສ່ໄດ້ຢູ່ ຍັງອັນນີ້ຢູ່ ຄັນວ່ານັ້ນນະ ຖ້າວ່າ ຫຼືວ່າຄັນວ່ານັ້ນອັນນີ້ກໍຈັ່ງເບິ່ງກັນໃໝ່ເນາະ ບ່າວໄທເນາະ. ແມ່ນ ຖ້າວ່າມີເພິ່ນຊ່ວຍອີກກໍຊິມາສົມທົບອີກນະ. ໂດຍໆ ອັນນີ້ແມ່ນລາຄາໄມ້ເສັ້ນນີ້ແມ່ນເພິ່ນເລື່ອຍນີ້ ຄ່າມືຄ່າຫຍັງເພິ່ນລວມເບິດນີ້ແມ່ນຮອດບ່ອນຕັ້ງເລີຍ ເພິ່ນຂົນມາໃຫ້ອີກແມ່ນ 3 ລ້ານ 7 ແສນເນາະ ບ່າວໄທເນາະ. ແມ່ນ 3 ລ້ານ 7 ຖືວ່າໄມ້ມາຮອດຢູ່ນີ້ເລີຍ. ໄມ້ເສົານີ້ເພິ່ນມີເບິດເລີຍເນາະ ຄົບເລີຍເນາະ ຢູ່ລຸ່ມ. ເອີ ເສົາທຸກຄົບແລ້ວ ຍັງກັບໄມ້ຕົວນີ້ຍັງບໍ່ຄົບແປດໂຕນະ ໄມ້ຕົວນີ້ ກັບໄມ້ອັນນັ້ນທັງ ໄມ້ເສັ້ນ ເອີ ໄມ້ເສັ້ນຕົວນີ້ ໄມ້ 50 ນັ້ນໂຕ 20 ໂຕ ຕົວນັ້ນໄມ້ 18 ມັນ 20 ໂຕ. ມີແຕ່ລວມໃນຫັ້ນເລີຍເນາະ ເນາະ. ລວມທັງນັ້ນແລ້ວ ຖືວ່າສາມາດຕັ້ງເຮືອນໄດ້ແມ່ນບໍ່ ເລີຍແລ້ວ? ໄດ້ຢູ່. ບໍ່ງາມເພິ່ນແຫຼະ ເຮັດຕາມຢາກໄດ້ແລ້ວແຫຼະ. ດຽວເຮືອນມື້ນັ້ນກໍເຮົາເຮັດ ເຮົາແຫຼະເຮັດ. ເຮືອນຕົວໃດ? ເຮືອນເຂົາຍັງບໍ່ທັນແລ້ວ ເຂົາມຸງອັນນີ້ເດ້ ເຮືອນບັກເຮວນັ້ນ. ໂອ້ ເຈົ້າທັງເອື້ອຍແມ່ນທັງເປັນຊ່າງເລີຍເນາະ. ມີແຕ່ບັດມື້ຕັ້ງພຸ້ນແຫຼະ ເຮົາຊິມາເບິ່ງໃໝ່ອີກ ມາອັບເດດໃໝ່ເນາະ. ແມ່ນໆ. ເອີ ສົມມຸດວ່າແລ້ວເຮົາເລື່ອຍຄົບໃໝ່ ແບບວ່າໂທບອກເລີຍ ພວກອ້າຍເຮົາມາເບິ່ງ ເວົ້າກັນ ແບບວ່າເຮັດຢາກຕັ້ງອີກ ເວົ້າກັນຕອນລາຄາຕອນນັ້ນອີກ ເຫັນ. ແມ່ນໆ. ແຕ່ວ່າເຮັດສຳເລັດຕົວນີ້ກ່ອນ. ແມ່ນໆ ເປັນຂັ້ນຕອນໄປເນາະ ບໍ່ໄດ້ເນາະ ມັນຈັ່ງບໍ່ສັບສົນ ພີ່ນ້ອງ ຊິໄປລົວເລີຍບາດດຽວກະ ມັນຍາກ ບາງເທື່ອເຮົາຂາດເຂີນ ບາງເທື່ອເຮົາມີວຽກງານຫຼາຍ ເຫັນ. ເອີ ນັ້ນແຫຼະວ່າ ຄືຄັນແບບວ່າເຮົາຕົວະພວກອ້າຍແຫຼະ. ເອີ ສົມມຸດວ່າເຮົານັດກັນວ່າ ເອົາ ຈະເລື່ອຍແລ້ວ ຈະເຮັດເລີຍ ເພາະວ່າອ້າຍວ່າມີວຽກມີງານ ຫຼືວ່າວຽກເຮືອນວຽກຊານເນາະ ມັນຕ້ອງໄດ້ຢຸດອີກຫັ້ນນະ ມັນກໍແບບ ມັນຊິເສຍຄຳເວົ້າກັນ. ເອີ ແບບຜູ້ອື່ນເຮັດກໍໄດ້ ເຫັນ ເຮົາມີວຽກ. ແມ່ນໆ. ສົມມຸດວ່າເຮົາເຮັດໝົດ ຕ້ອງຫາຜູ້ໃໝ່ອີກແລ້ວ. ພີ່ນ້ອງເອີຍ ຖືວ່າມີແຕ່ອ້າຍເພິ່ນກໍຕົກລົງກັນແຫຼະເນາະ ວ່າມີແຕ່ເອົາເງິນໃຫ້ເພິ່ນເນາະ. ມີແຕ່ຈະແຈ້ງແລ້ວ ເພິ່ນຈະໄດ້ແຕ່ຄ່ານ້ຳມັນ ຄ່ານ້ຳມັນກັບຊື້ນັ້ນຊື້ນີ້ ອຸປະກອນເລື່ອຍໄມ້ເພິ່ນນະ ພີ່ນ້ອງເອີຍ ເຮົາກໍຊິເອົາເງິນໃຫ້ເພິ່ນກ່ອນນະ ພີ່ນ້ອງເອີຍ. ກໍຖືວ່າມີແຕ່ຊິມອບ ເງິນຄ່ານ້ຳມັນເນາະ ຄ່ານ້ຳມັນເພິ່ນກ່ອນ ເພິ່ນວ່າເອົາຄ່ານ້ຳມັນກ່ອນ ບາດເລື່ອຍໄມ້ແລ້ວແຫຼະ ຈັ່ງມອບເບິດບາດດຽວໜ້ອຍເນາະ. ຖ້າມັນບໍ່ພໍກໍແລ້ວແຕ່ຊ່າງແລ້ວບັດນີ້ເນາະ ແມ່ນບໍ່? ຄັນເງິນບໍ່ພໍ ນ້ຳມັນນີ້ກໍບໍ່ພໍນີ້ກໍ ຢ່າງຫຼັງຈາກແປງອັນນັ້ນອັນນີ້ແລ້ວ ຊື້ນັ້ນຊື້ນີ້ແລ້ວກໍເຕັມຮ້ອຍກະທິງແດງຫັ້ນແຫຼະ ພີ່ນ້ອງເອີຍ. ແມ່ນໆ ກໍອັນນີ້ກໍແມ່ນເງິນທັງ FC ບ່າວໄກ່ ແລ້ວກໍທັງບ່າວຜູ້ໄທ ພີ່ນ້ອງເອີຍ. ສົມທົບກັນ ເງິນກໍ ພີ່ນ້ອງເອີຍ ຮອດຊ່າງພຸ້ນລະ ພີ່ນ້ອງເອີຍ ຮອດປາຍມັນກ່ອນ ພີ່ນ້ອງເອີຍ. ອັນໂຕອັນທຶນ ຕົ້ນທຶນມັນ ອັນນັ້ນຈະວ່າທຶນມັນເນາະ ໂຕກ້ອນມັນກະຖ້າແລ້ວພຸ້ນລະ ພີ່ນ້ອງເອີຍ. ເອີ ຖ້າແລ້ວງານແລ້ວຈັ່ງໃຫ້ອ້າຍເພິ່ນອີກ ກະຊິຍັງຄ້າງຢູ່ 3 ລ້ານ 3 ລ້ານ ເພາະເຮົາຈ່າຍ 7 ແສນກ່ອນ ພີ່ນ້ອງເອີຍ. ພີ່ນ້ອງ ປະມານບໍ່ອ້າຍ ປະມານຈັກມື້ເຈົ້າເລື່ອຍນີ້ ສົມມຸດວ່າໄດ້ລົງມືນີ້? ຄັນວ່ານັ້ນມີແຕ່ປະມານ 3-4 ມື້ຊ່ຳນັ້ນແຫຼະ ຄັນວ່າ ຄັນໄດ້ໄມ້ກໍມັນ 2 ມື້ 3 ມື້ກໍເໝາະແລ້ວ ຊ່ຳນັ້ນກໍ 30 ນັ້ນແຫຼະວ່າເພິ່ນມາ ພໍ່ນ້ອງດີມາແຕ່ໄຮ່ແຫຼະ ຊິຖາມ ຊຸມເຮົາຢາກໄປເບິ່ງໄມ້ເລີຍນະ ໄດ້ຢູ່ຕິເນາະ. ເຈົ້າຮູ້ບໍ່ໄມ້ນີ້ເຫັນບໍ່? ບໍ່ຮູ້ບໍ່ເຈົ້າ? ເອີ ເຂົາວ່າແຄມທາງນັ້ນແຫຼະ ເຈົ້າບ່ອນໃດເຂົາໄມ້ເຂົາ ໄມ້ຫຍັງ ໄມ້ຫຍັງ? ຈັກໄມ້ຫຍັງ ເອີ ອັນນັ້ນໄມ້ໂຕໝາກເຮົາ ມັນກິນໝາກໂຕນັ້ນເຮົາກິນ. ໝາກເຂັງຫັ້ນ? ບໍ່ແມ່ນ ກະແຣງນະເດ້. ກະແຣງ. ບໍ່ຮູ້ຈັກ. ຫຍັງໝາກກະແຣງ? ມັນເປັນແນວໃດໜ່ວຍມັນ? ໜ່ວຍໂຕອັນນັ້ນ ໂຕແດງໆນີ້ຊັ້ນ. ຕະກົບ. ບໍ່ແມ່ນ ໝາກຕະກົບ ໄມ້ອາລາງບໍ່ແມ່ນ? ບໍ່ແມ່ນໄມ້ອາລາງ. ໝາກນົກກິນບໍ່? ເອີ ໝາກມັນນົກກິນ. ໄມ້ຫຍັງວະ? ໄມ້ຫຍັງ ແຄ່ຖາມລຸງມາແລງພີ່ນ້ອງເອີຍ ເພາະວ່າທາງອ້າຍເພິ່ນຜູ້ເປັນຊ່າງນີ້ກໍຍັງບໍ່ຮູ້ ມີແຕ່ທາງພໍ່ນ້ອງດີຮູ້ວ່າໄມ້ຢູ່ໃສ. ຖ້າເບິ່ງຕອນແລງເນາະ. ຖ້າເພິ່ນມາຕອນແລງ ຕອນນີ້ກໍແມ່ນມອບເງິນໃຫ້ເພິ່ນໄປກະກຽມອຸປະກອນ ເພິ່ນຊິເລື່ອຍໄມ້ເລື່ອຍຕອກ. ໄປຊື້ມື້ນີ້ເລີຍຕິ ມານ້ຳມັນຫັ້ນ. ເອີ ຈັ່ງໃດກໍກິນເຂົ້າກ່ອນ ເຮົາໄປຊື້. ເອີ ຊື້ຢູ່ເມືອງບໍ່? ເອີ ຊື້ຊູເດ້. ຊື້ຢູ່ເມືອງເລີຍ. ເອີ ພໍບໍ່ ຈະຊື້ 700,000 ນີ້ພໍບໍ່? ໄດ້ແລ້ວ ອັນນັ້ນຊື້ ກໍໄດ້ ຊື້ແລ້ວ ເອົາໄວ້ແລ້ວນ້ຳມັນ 10 ລິດ. ເອີ ຊື້ຕັດຫຍ້າມັນຕົ້ນເຮົາເດ້. ເອີ ມີແຕ່ເລື່ອຍຕົວນັ້ນກ່ອນເນາະ. ໄປຊື້ໂສ້ຊື້ຫຍັງກ່ອນ ອຸປະກອນໃສ່ຈັກເລື່ອຍໄມ້ນີ້ແຫຼະພີ່ນ້ອງເອີຍ. ແຕ່ຄັນວ່າບໍ່ມີ ນ້ຳມັນກໍບໍ່ມີ ຫຍັງກໍບໍ່ມີ ກໍບໍ່ໄດ້ຈົບແລ້ວຊ່ຳນີ້. ແມ່ນ ຊູກໍ 400,000 ແລ້ວ. ແມ່ນນະ ບໍ່ຈົບເລີຍແຫຼະ. ເຈົ້າໄປຊື້ໂສ້ກໍ 250,000 ບໍ່? 250,000 ບໍ່ໂສ້ເດ້? ໂສ້ 400,000. ປະໂທ້ ໂຕຄັກແນ່ ໂຕດີເນາະ. ສະແດງວ່າລຸ້ນດີເລີຍ ສະແດງວ່າເນາະ. ເອີ ເຈົ້າເລື່ອຍຈັກຄົນນະ? ເລື່ອຍຜູ້ດຽວບໍ່? ຜູ້ດຽວ. ໂອ້ ຢ້ານວ່າມີຄົນຈັບຄົນບ່າຍນຳ. ອ້າວ ບັດເລື່ອຍຄົນດຽວນີ້ໄດ້ບໍ່? ໄດ້. ບໍ່ມີຜູ້ຈັບເລີຍກໍໄດ້. ໂອ້ ບໍ່ ລາວເຄີຍເດ້ ລາວຕະຫຼອດ. ນັ້ນກໍໃຫ້ພໍ່ໄປນຳລາວ. ເອີ ໄປເບິ່ງນຳກັນ. ໃຫ້ພໍ່ໄປຈັບນຳ. ເອີ ດີແລ້ວ ມີຜູ້ໄປຈັບຊ່ວຍ. ຖືກແລ້ວ. ບັດເວລາຂົນກໍຫາຜູ້ໄປຂົນນຳ. ໄປປາດຜິດຕົ້ນ. ເອີ ລາວໄຖເຮົາແລ້ວ ຊິແກ່ໃຫ້ເຂົາ. ອໍ ຈັກຢູ່ບ່ອນໃດເພິ່ນຊິຕັ້ງເຮືອນ ຢູ່ທາງນັ້ນບໍ່ ຫຼືວ່າຢູ່ສວນນັ້ນບໍ່? ແມ່ນ. ແຄມທາງແມ່ນບໍ່ນ້ອງດີ? ບໍ່ໄດ້ຕິດທາງ. ຢ້ານວ່າຕິດທາງ. ຄືບໍ່ເອົາຕິດທາງ ເບິ່ງຜູ້ບ່າວຂີ່ລົດກາຍທາງສະບາຍ. ມີດິນ ດິນຕົວນັ້ນດິນເຂົາເອງ. ອໍ ພີ່ນ້ອງເອີຍ ມີແຕ່ຖ້າພໍ່ນ້ອງສາວດີເພິ່ນມາ ແລ້ວກະຊິພາ FC ໄປເບິ່ງໄມ້ພີ່ນ້ອງເອີຍ. ແມ່ນ. ປະມານຊິແລງໆພຸ້ນລະພີ່ນ້ອງເອີຍ. ເບິ່ງໄມ້ ຫຼືວ່າເບິ່ງບ່ອນຊິຕັ້ງເຮືອນ. ແມ່ນໆໆ ວ່າມັນ ຢູ່ບ່ອນໃດ ປະມານສ່ຳໃດ ຫຼືວ່າໃກ້ແຄມທາງບໍ່ ຫຼືວ່າໃກ້ໆຈາກເຮືອນຫຼັງເກົ່າສ່ຳໃດເນາະ. ແມ່ນໆ ແລ້ວກໍກັບໄປເບິ່ງໄມ້ ຈັກຕົ້ນ ຈັກຕົ້ນ ບ່ອນໃດ ບ່ອນໃດ ເບິ່ງລາຍລະອຽດເລີຍນະພີ່ນ້ອງເອີຍ. ແມ່ນ ໆ ເພາະວ່າເພິ່ນວ່າຖ້ານີ້ກໍປະມານ 3 ມື້ 3-4 ມື້ເນາະ ອ້າຍເນາະ ແລ້ວເນາະ. ໂດຍ. ຖ້າວ່າ 3-4 ມື້ແລ້ວເລື້ອຍ. ໂອ້ ສະແດງວ່າໄວເຕີບເດ້ນີ້. ແນວໃດກໍສຸດແລ້ວແຕ່ຊ່າງເພິ່ນເນາະ ເບົາໄທ. ແມ່ນໆ ໄປ ພີ່ນ້ອງເອີຍ ຫຼັງຈາກທີມງານຖາມຢູ່ໃນເຮືອນ ແລ້ວກະພານ້ອງດີເພິ່ນພາໄປເບິ່ງໄມ້ທີ່ FC ເພິ່ນໃຫ້ເລື່ອຍເນາະພີ່ນ້ອງເນາະ. ກະດຽວພານ້ອງເພິ່ນພາໄປເບິ່ງຢູ່ປ່າວ່າໄມ້ໃຫຍ່ຫຼືໄມ້ນ້ອຍເນາະພີ່ນ້ອງ. ໃຫຍ່ບໍ່ນ້ອງໄມ້ນະ? ໃຫຍ່ ໃຫຍ່ເນາະ. ໄກບໍ່? ໄກ ໄກເນາະ. ພີ່ນ້ອງ ນ້ອງຂີ່ນຳບ່າວໄກ່. ຄ່ອຍໆນີ້ເດີ ຂີ່ເດີ ເຮັດຫຍັງກໍໄດ້. ສະອັນມານັ່ງ ມັນຊິຍົກລໍ້ ຍົກລໍ້ເອົາ. ອັນໃດ ສະອັນ ໄປເລີຍ. ເຈົ້າມານັ່ງສີກາງ. ບໍ່ ເຂົ້າທາງ. ພີ່ນ້ອງ ໄປເບິ່ງໄມ້ກ່ອນ. ພີ່ນ້ອງເອີຍ ຕອນນີ້ກະກຳລັງໄປເບິ່ງໄມ້ເນາະພີ່ນ້ອງເນາະ. ໄມ້ທີ່ວ່າ ວ່າຊິເລື່ອຍພີ່ນ້ອງເອີຍ ຊ່າງເພິ່ນວ່າຊິເລື່ອຍເນາະ. ໄປເບິ່ງວ່າໄມ້ໃຫຍ່ຫຼືໄມ້ນ້ອຍພີ່ນ້ອງ ເພາະວ່າລາຄາໄມ້ກະທີ່ເພິ່ນເລື່ອຍໃຫ້ກະເວົ້າຕົກແຕກກັນແລ້ວພີ່ນ້ອງເອີຍ ລາຄາເນາະ. ລາຄາເລື່ອຍໄມ້ ຫຼັງຈາກເລື່ອຍແລ້ວແມ່ນເອົາເມືອຮອດເຮືອນເລີຍພີ່ນ້ອງ. ໂອ້ ທາງຍາກເລີຍພີ່ນ້ອງ. ທາງຍາກເລີຍພີ່ນ້ອງ. ໄກເລີຍເວີຍ ໄກ ໄກ ໄກພີ່ນ້ອງ. ໄປເບິ່ງໄມ້ພີ່ນ້ອງເອີຍ. ແມ່ນບ່ອນຊ້ອນກຸ້ງ ບ່ອນຊ້ອນກຸ້ງບໍ່ຈັກ. ແມ່ນ ໄປ ອນນີ້ກະທີມງານມາຮອດແລ້ວພີ່ນ້ອງ. ຖ່າຍເອົາທີມງານກຳລັງໄປ ພໍ່ຂອງນ້ອງດີເພິ່ນໄປແລ້ວພີ່ນ້ອງ ໄປນຳເບິ່ງໄມ້ເນາະ. ເຢິງບໍ່? ເຈຍແຄມທາງນະ. ເສັ້ນທາງມາກະໄກໆ ພີ່ນ້ອງເອີຍ. ໃສຫຸດເຂົ້າຢູ່ໃສ ໄກບໍ່ຫຸດເຂົ້າ? ບໍ່ໄດ້ໄກ. ຫຸດເຂົ້າຫັ້ນນະ ຫຸດເຂົ້າໄດ໋ ຢູ່ໃສຫຸດເຂົ້າໄກ? ໂຕນີ້ ໄມ້ຫຍັງນີ້? ບໍ່ຮູ້ຄືກັນພາສາລາວ. ອໍ ໝາກນັ້ນ ໝາກຫວ້າຕິນີ້. ແມ່ນແລ້ວນີ້ ພີ່ນ້ອງ ໄມ້ນີ້. ໂອ້ ເລະມານຳ ເນາະ ຕິຫຼວງນີ້ ໃສ່ມານຳ ມີຕອນໂຕ. ໝາກຫວ້ານີ້ພີ່ນ້ອງເອີຍ ນີ້ລຳໜຶ່ງເນາະ ຕົ້ນໜຶ່ງພີ່ນ້ອງ. ກະຕົ້ນທີສອງ ໜ້າຈະແມ່ນໂຕນີ້ ແມ່ນບໍ່ໂຕນີ້ນະ? ແມ່ນແລ້ວ. ໂອ້ ໄມ້ຂອງອັນຊຸເຈົ້າເອງບໍ່? ໄມ້ໄຮ່ບໍ່ຢູ່ນີ້ ແຄມໄຮ່ຊຸເຈົ້າເຮັດບໍ່? ນີ້ລຳທີສອງພີ່ນ້ອງເອີຍ. ລຳທີສອງ ໃສ່ອີກເບິດນີ້ ລຳທີວັນນັ້ນ ໃຫຍ່ອີ່ຫຼີບໍ່? ຢູ່ເທິງພຸ້ນ ບໍ່ ຢູ່ໄຮ່ແຄມບ້ານນັ້ນນະ. ຢູ່ໄຮ່ແຄມບ້ານພຸ້ນ. ໂອ້ ພີ່ນ້ອງເອີຍ ອັນນີ້ໄມ້ທີ່ຊ່າງເພິ່ນວ່າຊິເລື່ອຍເຮັດໄມ້ເສັ້ນເນາະພີ່ນ້ອງເນາະ ເຮັດໄມ້ເສັ້ນແລ້ວກະ ຖ້າວ່າແລ້ວແມ່ນເພິ່ນຊິເອົາເມືອເລີຍພີ່ນ້ອງເນາະ. ສົມໆ ໜ້ອຍໜຶ່ງ ໝາກຫວ້າ ຕົ້ນໝາກຫວ້າ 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 ຄິດວ່າໝາກສົມພາດບໍ່ແມ່ນເນາະ? ບໍ່ແມ່ນ ໝາກຫວ້າ ໝາກຫວ້າໃຫຍ່ຫັ້ນນະ. ກໍໝາກຫວ້າໃຫຍ່ ໝາກຫວ້າປ່າ ໝາກຫວ້າໃຫຍ່ ຕົ້ນໃຫຍ່ເຕີບ ໝາກຫວ້າໃຫຍ່ ໝາກຫວ້າໃຫຍ່ ໃຫຍ່ ເອີຍ ຕົ້ນໜຶ່ງໄດ້ສັນຢູ່ໃສ? ເພິ່ນເດ້ ນີ້ຕົ້ນໜຶ່ງ. ນີ້ຕົ້ນໜຶ່ງ. ໂອ້ ໂຕພີ່ນ້ອງ ໄມ້ກໍໃຫຍ່ເຕີບເດ້ພີ່ນ້ອງ ໄມ້ບັກໃຫຍ່ໆ ພີ່ນ້ອງ ໄມ້ ໂອ້ ພໍ່ເພິ່ນກະຫາກະມາແຕ່ຫຸດເຂົ້າ ຫຸດເຂົ້າບໍ່ພໍ່ມື້ນີ້? ແມ່ນແຫຼະ. ໄດ້ຫຼາຍແລ້ວບໍ່? ຈັກສອບແລ້ວມື້ນີ້? ມື້ນີ້ແປດສອບ. ໄດ້ແປດສອບ. ຊິໄປຫຸດເຂົ້າຕໍ່ບັດນີ້? ໂອ້ ນີ້ ຈັກສອບແລ້ວໄດ້ແຕ່ເຊົ້າ? ແປດສອບແຕ່ເຊົ້ານີ້. ໂອ້ ໄວເນາະ ຈັກຄົນຫຸດນະ? ເຈັດຄົນ. ໂອ້ ໂອ້ ພີ່ນ້ອງເອີຍ ທີມງານ ປະມານ 10 ເສັ້ນ ຫຼື 10 ໂຕ. ໄດ້ແລ້ວ ພໍ່ຈະໄປຫຸດເຂົ້າ ໄດ້ແລ້ວ ຂອບໃຈເດີ. ພໍ່ເພິ່ນຈະໄປຫຸດເຂົ້າພີ່ນ້ອງເອີຍ ກໍ ໂອ້ ໂອ້ ໄຮ່ໄປທາງນັ້ນບໍ່? ທາງນີ້ກໍໄດ້ ທາງນັ້ນກໍໄດ້ ມີສອງທາງ. ສອງທາງໃຫ້ເລືອກເລີຍ. ໄມ້ກັບນ້ອງດີ ຈັກຜູ້ໃດໃຫຍ່ກວ່າກັນ? ນີ້ ໄມ້ບໍ່? ແມ່ນ. ວ່ານ້ອງດີ ວ່ານ້ອງດີໃຫຍ່ກວ່ານີ້ ບໍ່ ນ້ອງດີຍາວແຄ່ປານນີ້ກໍນ້ອງລະໃຫຍ່. ຍາວກວ່າ. ປ້າ ໄມ້ມັນ ເຫັນໄມ້ເລີຍພີ່ນ້ອງເອີຍ. ກະຄືລາຄາກະຕົກແຕກກັບຊ່າງແລ້ວພີ່ນ້ອງເອີຍ ຊ່າງເລື່ອຍໄມ້ເນາະ. ກະຕອນນີ້ກະ ຊ່າງໄປຊື້ອັນນັ້ນ ນ້ຳມັນນ້ຳໝອກແລ້ວ. ແມ່ນ ເພາະວ່າຊ່າງ ຄັນວ່າມື້ອື່ນກໍເຂົາຊິຕັດ. ມື້ອື່ນບໍ່ເຂົາຊິເລື່ອຍ? ແມ່ນ. ປະມານ 3 ມື້ແລ້ວເພິ່ນວ່າ. ເພາະວ່າເພິ່ນເຄີຍເຮັດເຮືອນ. ພໍດີທິດໜ້າພໍດີຊິມາຈ່າຍເງິນເລີຍ. ມາຈ່າຍເງິນແລ້ວກະເຮັດເລີຍ. ແມ່ນ. ປຸກເລີຍ. ແມ່ນໆ ໃຫ້ນ້ອງດີນອນເລີຍ. ແມ່ນ. ເຢີ ພີ່ນ້ອງເອີຍ. ບໍ່ ຄັນເພິ່ນເລີ່ມເລື່ອຍແລ້ວ ບອກຊຸມອ້າຍແດ່ເດີ. ສົມມຸດວ່າເພິ່ນຊິເລື່ອຍມື້ອື່ນບໍ່ ຫຼືວ່າຫຍັງຫັ້ນນະ? ອ້າຍຊິມາຖ່າຍ. ບໍ່ ກໍບາງເທື່ອຖາມ ບາງທີມັນວ່າງກໍມາ ບາງທີບໍ່ວ່າງກໍມາ ມັນບໍ່ວ່າງກໍມີແຕ່ຖ້າໄປອັບເດດຕອນຢູ່ເຮືອນພຸ້ນເລີຍ. ຕອນເລື່ອຍແລ້ວ ແລ້ວເອົາໄມ້ໄປກອງຢູ່ພຸ້ນເນາະ. ແມ່ນ ບາງທີກໍຊິໄປອັບເດດຢູ່ເຮືອນພຸ້ນເລີຍພີ່ນ້ອງເອີຍ. ເຮົາບໍ່ຢາກມາຢູ່ປ່ານະ. ພໍດີເຮົາມາກັບຕອນນັ້ນເລີຍ ຕອນເຂົາຊິຕັ້ງເຮືອນເລີຍ. ແມ່ນໆໆ ພີ່ນ້ອງເອີຍ. ພີ່ນ້ອງເອີຍ ກະຄລິບນີ້ກະບ່າວຜູ້ໄທກະໄດ້ພາ FC ມາເບິ່ງຕົ້ນໄມ້ທີ່ເຮົາຊິເລື່ອຍແລ້ວພີ່ນ້ອງເອີຍເນາະ. ກະໄມ້ກະໃຫຍ່ພີ່ນ້ອງ ເພາະວ່າລາຄາກະຕົກແຕກກັນແລ້ວພີ່ນ້ອງເອີຍເນາະ. ກະຄລິບນີ້ກະບ່າວຜູ້ໄທກະຊິໄດ້ຂໍອະນຸຍາດປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍເນາະ. ເຈີກັນຄລິບໜ້າເດີພໍ່ແມ່ພີ່ນ້ອງ ເຮັງໆລວຍໆເບິດສູ່ຄູ່ສູ່ຄົນພີ່ນ້ອງ. ບາຍບາຍ.